ສະບາຍດີສູ່ຜູ້ສູ່ຄົນ ພົບກັບຊ່ອງພາກອນໄອຕິມແຊບ ເຊັ່ນເກົ່າເຊັ່ນເຄີຍເດີ. ມື້ນີ້ແມ່ບ້ານເພິ່ນມີເມນູຊຸບຜັກລວມມິດເດີພີ່ນ້ອງເດີ. ນີ້ ຜັກທີ່ເກັບມາຈາກທຳມະຊາດເດີພີ່ນ້ອງເດີ ມີຫຼາຍຊະນິດເດີ. ນີ້ ຫຼັງຈາກນັ້ນເນາະ ເພິ່ນກໍກະກຽມເນາະ. ກ່ອນອື່ນເພິ່ນກໍຊິຂົ້ວງາກ່ອນເດີພີ່ນ້ອງເດີ ຂົ້ວງາ ຫຼືວ່າຂ້າງົວເດີພີ່ນ້ອງເດີ. ນີ້ ການຂ້າງົວນີ້ເນາະ ເພິ່ນກໍຊິຂ້າງົວໃສ່ໄຟອ່ອນໆເດີພີ່ນ້ອງເດີ. ຂ້າງົວ ຫຼືວ່າຂົ້ວງານີ້ ໃສ່ໄຟອ່ອນໆ ສະໝ່ຳສະເໝີເດີ ເພື່ອຈະເຮັດໃຫ້ງານີ້ສຸກສະໝ່ຳສະເໝີເດີທຸກໆທ່ານ. ນີ້ ເພິ່ນກໍຊິຄ່ອຍໂຄເລ ໂຄເລ ໂຄເລ ໂຄເລໄປເລື້ອຍໆເນາະພີ່ນ້ອງເນາະ ເພື່ອເຮັດໃຫ້ເມັດງານີ້ສຸກສະໝ່ຳສະເໝີເດີພີ່ນ້ອງເດີ. ນີ້ ໃນການຂົ້ວງານີ້ກໍຕ້ອງຂົ້ວໃຈເຢັນໆເດີພີ່ນ້ອງເດີ ໃຈເຢັນໆ ໄຟກໍບໍ່ໃຫ້ຮ້ອນແຮງເນາະ. ໃຈກໍເຢັນໆ ຄ່ອຍໂຄເລ ໂຄເລໄປເລື້ອຍໆເດີພີ່ນ້ອງເດີ. ນີ້ ເພື່ອເຮັດໃຫ້ເມັດງາສຸກສະໝ່ຳສະເໝີເນາະ ໃນເວລາເຮົາມາຕຳ ມັນຊິຫອມເດີພີ່ນ້ອງເດີ ຫອມງາຂົ້ວເນາະພີ່ນ້ອງເນາະ. ເພາະເພິ່ນຈຶ່ງເວົ້າວ່າຫອມຄືງາຂົ້ວນີ້ເນາະພີ່ນ້ອງເນາະ. ນີ້ ເວລານັ້ນແມ່ບ້ານເພິ່ນກໍຄ່ອຍໂຄເລ ໂຄເລ ໂຄເລໄປເລື້ອຍໆເດີພີ່ນ້ອງເດີ. ນີ້ ໂຄເລໄປເລື້ອຍໆ ເພື່ອເຮັດໃຫ້ງາສຸກສະໝ່ຳສະເໝີນີ້ເນາະ. ນີ້ກໍຄືສຸກແລ້ວເດີພີ່ນ້ອງເດີ. ນີ້ຖືວ່າສຸກແລ້ວເນາະ ແມ່ບ້ານເພິ່ນກໍຖອກໃສ່ນີ້ ກໍປະໄວ້ໃຫ້ມັນເຢັນເນາະ ໃຫ້ມັນເຢັນຈັກໜ້ອຍເນາະ ເພິ່ນຈຶ່ງຈະທຳການຕຳໃຫ້ລະອຽດເນາະ. ເພາະວ່າຄັນມັນຍັງຮ້ອນຫຼາຍ ເວລາເຮົາໄປຕຳ ມັນຊິບໍ່ກອບ ບໍ່ມຸ່ນລະອຽດເດີພີ່ນ້ອງເດີ. ເຮົາຕ້ອງພັກໃຫ້ມັນເຢັນກ່ອນເດີ ຈຶ່ງໄປຕຳເດີ. ສຳລັບຂົ້ວງາມາແລ້ວເນາະ ກໍຕ້ອງພັກປະໄວ້ໃຫ້ມັນເຢັນ ຈຶ່ງໄປຕຳໃຫ້ລະອຽດເນາະ. ນີ້ ຫຼັງຈາກນັ້ນແມ່ບ້ານເພິ່ນກໍທຳການເອົາຜັກທີ່ກຽມໄວ້ເນາະ ທີ່ກຽມໄວ້ນະ ລົງມາລວກເດີພີ່ນ້ອງເດີ ເພື່ອຈະທຳການເຮັດຊຸບຜັກນັ້ນເອງພີ່ນ້ອງ. ນີ້ເພິ່ນເອົາຜັກນັ້ນມາລວກເນາະ. ການລວກຜັກນີ້ກໍບໍ່ລວກໃຫ້ມັນສຸກຫຼາຍເດີພີ່ນ້ອງເດີ ລວກໃຫ້ມັນພໍປະມານ. ຖ້າລວກໃຫ້ມັນສຸກຫຼາຍ ເວລານັ້ນເຮົາໄປຊຸບມັນກໍຊິບໍ່ແຊບເດີພີ່ນ້ອງເດີ. ຜັກນີ້ກໍເປັນຜັກຕາມທຳມະຊາດເດີພີ່ນ້ອງ ຫາເກັບເອົາຕາມທຳມະຊາດເດີ ປອດສານພິດແນ່ນອນພີ່ນ້ອງ. ນີ້ ຜັກນີ້ກໍຊິມີຫຼາຍຊະນິດເນາະ ມີຜັກຕຳລຶງ ຜັກບົວເນາະ ຫຼືວ່າຜັກຍັນຫາງເນາະ ບ້ານພາກອນເອີ້ນ ແລ້ວກໍຊິມີຜັກຫົມໜາມເດີພີ່ນ້ອງເດີ ຫຼາຍໆຊະນິດທີ່ຫາເກັບເອົາຕາມທຳມະຊາດເນາະ. ນີ້ ຫຼັງຈາກນັ້ນກໍທຳການລວກເນາະ ໃຫ້ສຸກສະໝ່ຳສະເໝີຫັ້ນແຫຼະພີ່ນ້ອງ. ເພາະວ່າຜັກມັນຫຼາຍຊະນິດ ເຮົາກໍຕ້ອງໄດ້ເບິ່ງລະອຽດເນາະວ່າ ເວລາເຮົາລວກແລ້ວ ເຮົາກໍຕ້ອງສັງເກດເບິ່ງວ່າ ໂອ້ ຜັກແຕ່ລະຊະນິດສາມາດໃຊ້ໄດ້ແລ້ວເນາະ ເຮົາກໍຈັ່ງເອົາຂຶ້ນມາເນາະ ເອົາຂຶ້ນມາໃສ່ພາຊະນະເນາະ ທີ່ຈະທຳການປຸງແຕ່ງນັ້ນເອງເດີພີ່ນ້ອງເດີ. ນີ້ ກໍລໍຖ້າອີກບຶດໜຶ່ງເນາະພີ່ນ້ອງເນາະ. ນີ້ ແມ່ບ້ານເພິ່ນກໍໂຄເລເບິ່ງເນາະ ສັງເກດເບິ່ງວ່າເນື້ອຜັກແຕ່ລະຊະນິດນັ້ນສາມາດໃຊ້ໄດ້ຫຼືບໍ່ເນາະ. ນີ້ ຖ້າວ່າມັນສາມາດໃຊ້ໄດ້ ແມ່ບ້ານກໍຈະເອົາອອກມາເນາະ ຈະຕັກອອກມາໃສ່ພາຊະນະ ກໍຄືກະລະມັງນັ້ນເອງພີ່ນ້ອງ. ນີ້ ເພິ່ນກໍໄດ້ກຽມໄວ້ແລ້ວເນາະ ລໍຖ້າອີກບຶດໜຶ່ງເນາະ. ຕາມສັງເກດເຫັນແມ່ບ້ານເບິ່ງ ຄືມີບາງຜັກຍັງບໍ່ທັນໄດ້ສຸກເນາະ ນີ້ຍັງບໍ່ທັນໄດ້ສາມາດໃຊ້ໄດ້ເນາະ ເພິ່ນກໍລໍຖ້າໄປອີກ. ອັນນີ້ແມ່ນການລວກຜັກເນາະ ມັນມີຜັກຫຼາຍຊະນິດ ເຮົາຕ້ອງໄດ້ເບິ່ງວ່າແຕ່ລະຊະນິດມັນສຸກ ສະໝ່ຳສະເໝີແລ້ວບໍ່ເນາະ. ນີ້ ມາເບິ່ງນຳກັນເດີທຸກໆທ່ານ ມາເບິ່ງວ່າເວລາປຸງແຕ່ງແລ້ວໜ້າຕາມັນຊິອອກມາເປັນແນວໃດເນາະ ເປັນຕາໜ້າຮັບປະທານຢູ່ບໍ່ເນາະທຸກທ່ານ. ນີ້ມາລຸ້ນນຳກັນເດີພີ່ນ້ອງເດີ. ແລ້ວກໍຝາກເດີ ຝາກທຸກທ່ານເດີ ກົດໄລ ກົດແຊ ກົດຕິດຕາມໄວ້ເດີທຸກທ່ານ ເພື່ອຈະບໍ່ໄດ້ພາດໃນການຕິດຕາມຄລິບຕໍ່ໆໄປເນາະພີ່ນ້ອງເນາະ. ນີ້ ການກົດໄລ ກົດແຊ ກົດຕິດຕາມເນາະ ກໍເພື່ອເປັນກຳລັງໃຈໃຫ້ບ້ານພັກກອນໄອຕິມແຊບໄດ້ມີກຳລັງໃຈເນາະ ເຮັດຄລິບໄປເລື້ອຍໆເດີພີ່ນ້ອງເດີ. ນີ້ ຫຼັງຈາກນັ້ນແມ່ບ້ານເພິ່ນກໍເລີຍຕັກຜັກອອກມາໃສ່ພາຊະນະເນາະ ທີ່ກຽມໄວ້ເນາະ. ຫຼັງຈາກຜັກສຸກແລ້ວເນາະ ເພິ່ນກໍຕັກອອກມາໃສ່ກະລະມັງພີ່ນ້ອງ ຫຼືວ່າພາຊະນະທີ່ເພິ່ນຈະກຽມເອົາໄປປຸງເຮັດຊຸບຜັກເດີພີ່ນ້ອງເດີ. ນີ້ຖືວ່າຂັ້ນຕອນການກະກຽມ ຫຼືວ່າລວກຜັກສຳເລັດແລ້ວເດີພີ່ນ້ອງເດີ. ຈະກ້າວເຂົ້າສູ່ຂັ້ນຕອນປຸງເນາະ ປຸງຊຸບຜັກເນາະ. ກ່ອນປຸງນີ້ແມ່ບ້ານເພິ່ນກໍຊິທຳການຕຳງາທີ່ເພິ່ນຂົ້ວໄວ້ໃຫ້ລະອຽດເດີພີ່ນ້ອງເດີ. ການຕຳນີ້ກໍຕ້ອງໄດ້ໃຊ້ເວລາໜ້ອຍໜຶ່ງເນາະ ເພາະວ່າການຕຳງາກໍຕ້ອງໃຫ້ມັນລະອຽດສົມຄວນເດີພີ່ນ້ອງເດີ. ນີ້ແມ່ບ້ານເພິ່ນກໍໄດ້ທຳການຕຳງາເນາະ ກໍມີກິ່ນຫອມຂຶ້ນມາເນາະພີ່ນ້ອງເນາະ ຫອມຂົ້ວງາ ຫຼືວ່າຂ່າງົວເດີພີ່ນ້ອງເດີ ຫອມຂຶ້ນມາ. ງານີ້ກໍເອົາໄປເຮັດເຂົ້າແດກງາກໍໄດ້ເດີພີ່ນ້ອງເດີ. ບາງຄົນເພິ່ນກໍ ບໍ່ວ່າບາງຄົນເນາະ ພັກກອນເອງກໍຢາກກິນເຂົ້າບາຍງາຈັ່ງຊີ້ນະ ກໍເອົາງາມາຂົ້ວ ແລ້ວກໍໃສ່ເກືອໜ້ອຍໜຶ່ງເນາະ ກໍມານຽງໃສ່ກັບເຂົ້າເນາະ ແລ້ວກໍກິນ ໂອ້ ແຊບເດີພີ່ນ້ອງເດີ ມັນເນາະ. ນີ້ແມ່ບ້ານກໍໄດ້ທຳການຕຳລະອຽດເດີພີ່ນ້ອງເດີ. ນີ້ ຕຳໃຫ້ມັນລະອຽດສົມຄວນເນາະ. ນີ້ຖືວ່າຕຳສຳເລັດແລ້ວເດີທຸກໆທ່ານເດີ. ນີ້ເພິ່ນກໍຊິທຳການຄວັດອອກມາໃສ່ພາຊະນະເນາະ ໃສ່ຈານເນາະ. ນີ້ກໍຫຼາຍສົມຄວນເນາະ ອາດຈະບໍ່ໄດ້ໃສ່ເບິດເດີພີ່ນ້ອງເດີ ອາດຈະໄວ້ເຮັດເຂົ້າບາຍງາກິນເນາະພີ່ນ້ອງເນາະ. ນີ້ ຫຼັງຈາກນັ້ນເພິ່ນກໍຊິເອົາບັກເຜັດທີ່ເພິ່ນ ອັນນ່າ ກຽມໄວ້ເນາະ ມາຂາງໃສ່ໄຟເນາະ ໃສ່ໄຟມັນ ໃຫ້ມັນກອບໆເຂົ້າໜ້ອຍໜຶ່ງ ແລ້ວເພື່ອທຳການຕຳ ມັນຈຶ່ງຈະໝຸ່ນລະອຽດດີເນາະ. ນີ້ເນາະ ເພິ່ນກໍເອົາໄປຂາງໃສ່ໄຟເນາະ ແລ້ວກໍມາທຳການຕຳເດີພີ່ນ້ອງເດີ. ການໃສ່ໝາກເຜັດນີ້ກໍບໍ່ຕາຍໂຕເດີທຸກໆທ່ານເດີ. ໃຜມັກເຜັດຫຼາຍກໍໃສ່ຫຼາຍເດີ ແຕ່ວ່າສຳລັບບ້ານພັກກອນໄອຕິມແຊບນີ້ ເພິ່ນກິນບໍ່ເຜັດພີ່ນ້ອງ ເພິ່ນກິນບໍ່ເຜັດແຮງເດີ ກິນພໍດີພໍດີເດີພີ່ນ້ອງເດີ. ນີ້ ຫຼັງຈາກນັ້ນແມ່ບ້ານເພິ່ນກໍທຳການຕຳໃຫ້ລະອຽດເນາະພີ່ນ້ອງເນາະ ຕຳໝາກເຜັດກ່ອນ ແລະ ຫຼັງຈາກນັ້ນເພິ່ນກໍຊິເອົາ ມີຫອມເນາະ ຂໍເປັນກະທຽມສົດ ມີຫອມນີ້ເນາະ ນີ້ກໍຄືກະທຽມເດີພີ່ນ້ອງເດີ ຂີງກໍເປັນ ກະທຽມ ແລ້ວກໍຊິມີຂີງເນາະ ຂີງນີ້ເພິ່ນກໍຊິໃສ່ຂີງສົດເລີຍເດີພີ່ນ້ອງເດີ. ນີ້ ຫຼັງຈາກນັ້ນເພິ່ນກໍຊິມາຕຳໃສ່ກັນເດີ ມີຂີງເນາະ ຂີງພື້ນບ້ານເຮົານີ້ແຫຼະ ຂີງທີ່ເຮົາປູກໄວ້ເນາະ. ແລ້ວກໍມີເກືອ ມີຜົງນົວເນາະ ເພິ່ນຕຳໃສ່ກັບເຄື່ອງຫອມເນາະ ເພື່ອຈະໄປເຮັດປຸງໃສ່ກັບຊຸບຜັກເດີພີ່ນ້ອງເດີ. ນີ້ໃສ່ຜົງນົວລົງໄປ ອັນນີ້ກໍມັກນົວຫຼາຍກໍໃສ່ຫຼາຍເດີພີ່ນ້ອງເດີ. ນີ້ ຫຼັງຈາກນັ້ນແມ່ບ້ານເພິ່ນກໍທຳການຕຳໃຫ້ລະອຽດເດີທຸກທ່ານ ຕຳໃຫ້ລະອຽດເນາະ ຕຳໃຫ້ລະອຽດພໍສົມຄວນເນາະ. ນີ້ແມ່ ມ່ບ້ານກໍໄດ້ທຳການຕຳລຽບຮ້ອຍພີ່ນ້ອງ. ເອົາ ມາຢູ່ໃນຂັ້ນຕອນປຸງແຕ່ງກັນເລີຍທຸກໆທ່ານ. ນີ້ ເຮັດຊຸບຜັກແຊບໆເດີພີ່ນ້ອງເດີ. ເປັນອາຫານບ້ານນາທີ່ຫາວັດຖຸດິບໄດ້ງ່າຍເດີພີ່ນ້ອງເດີ ຕາມທຳມະຊາດ ແຕ່ຮັບຮອງວ່າມີຄຸນປະໂຫຍດເນາະ ຕໍ່ສຸຂະພາບແນ່ນອນພີ່ນ້ອງ. ນີ້ ສິ່ງທີ່ຂາດບໍ່ໄດ້ກໍຄືນ້ຳປາແດກນັ້ນເອງພີ່ນ້ອງ. ນ້ຳປາແດກນີ້ເພິ່ນກໍໄດ້ທຳການໄປຕົ້ມໄດ້ເດີພີ່ນ້ອງເດີ ສຸກແລ້ວ. ນີ້ເພິ່ນກໍໄດ້ທຳການເອົາງາລົງໄປເດີພີ່ນ້ອງເດີ ງາທີ່ເພິ່ນກຽມໄວ້ ກໍຊິໃສ່ປະມານນີ້ເດີທຸກໆທ່ານ. ຫຼັງຈາກນັ້ນເພິ່ນກໍຊິທຳການໂຄເລ ໂຄເລ ໂຄເລເນາະ ໂຄເລໃຫ້ເນື້ອ ໃຫ້ຜັກເນາະ ໃຫ້ເນື້ອຜັກເຂົ້າກັບເຄື່ອງປຸງ ໃຫ້ລະອຽດສົມຄວນເດີພີ່ນ້ອງເດີ. ນີ້ ຖືວ່າມາ ຜູ້ໄທຈັ່ງວ່າເຫິງໆ ຈັ່ງເຫັນເອົາລົງເນາະ ຂັ້ນຕອນນີ້ຖືວ່າ ເກືອບວ່າປີໜຶ່ງເຫັນ ການເຮັດຊຸບຜັກນີ້ກໍຢູ່ໃນຂັ້ນຕອນທີ່ຈະສຳເລັດແລ້ວເດີພີ່ນ້ອງເດີ. ນີ້ ແຕ່ພຽງແຕ່ເຮົາໂຄເລ ໂຄເລ ໂຄເລໃຫ້ຜັກກັບເຄື່ອງປຸງທີ່ເຮົາກຽມໄວ້ນັ້ນເຂົ້າກັນດີແລ້ວກໍສາມາດຊິມລົດຊາດໄດ້ເນາະພີ່ນ້ອງເນາະ. ນີ້ ນີ້ເນາະ ນີ້ ຝາກເດີທຸກໆທ່ານ. ແມ່ນຫຍັງ? ນີ້ ຝາກບ້ານພັກຜ່ອນເດີ ຂອບໃຈເດີທຸກໆທ່ານທີ່ເຂົ້າມາຮັບຊົມເນາະ. ຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເດີ. ຄິດຫຍັງທຳຫຍັງກໍໃຫ້ມີແຕ່ຜົນສຳເລັດເດີທຸກໆທ່ານເດີ. ນີ້ ແມ່ບ້ານເພິ່ນກໍໄດ້ທຳການໂຄເລ ໂຄເລເຂົ້າກັນແລ້ວເນາະພີ່ນ້ອງເນາະ. ນີ້ ຫຼັງຈາກນັ້ນແມ່ບ້ານກໍຊິຊິມເບິ່ງລົດຊາດເດີພີ່ນ້ອງເດີ. ນີ້ ແນ່ ຍົກໂປ້ແລ້ວພີ່ນ້ອງ ຖືວ່າມາຮອດນີ້ກໍສຳເລັດເດີພີ່ນ້ອງ ກໍໂຮຍຫອມລົງໄປສຸດທ້າຍເນາະ. ນີ້ ຂອບອົກຂອບໃຈເດີທຸກໆທ່ານ. ຖືວ່າມາຮອດນີ້ສາມາດເສີບໄດ້ເດີທຸກໆທ່ານ. ນີ້ ມາຮອດນີ້ຖືວ່າການສະເໜີຄລິບນີ້ກໍຊິຂໍຈົບພຽງສ່ຳນີ້ເດີ. ຂອບອົກຂອບໃຈທຸກໆທ່ານເດີ. ບາຍບາຍ ເຈີກັນຄລິບໜ້າເດີ.